ໃຫ້ພາລູກພາເມຍມາສວນໝາກອັນເຈີຣີໄດ້ນີ້ ບຶງເນີ້ຍ ພາເຂົາມາຟາມເຂົາ ມາທ່ອງທ່ຽວຊິ ເອີຍ ເບິ່ງຕົ້ນ ແຕ່ວ່າຄືບໍ່ເຫັນໝາກມັນຫວາ ເຫັນແຕ່ຕົ້ນໄມ້ມັນ ບໍ່ເຫັນໝາກມັນ ຊິເຫັນໝາກມັນຢູ່ບໍ່ທົ່ວ ຄືວ່າບໍ່ມີໝາກມີຫຍັງ ເພາະໝາກມັນກໍຊິສຸກ ມັນກໍຊິຫວານຢູ່ບໍ່ ເກັບກິນຊື່ໆໂລດ ຄັນພວກເຈົ້າບໍ່ຊື້ເມືອກໍເກັບກິນ ບໍ່ເປັນຕາເອົາດອກ ຂ້ອຍວ່າຂີ່ໂຕກາຍມາຫັ້ນນະ ມັນຢ່າງນີ້ ວ້າວ ຊິເດ້ ເບິ່ງໝາກເຈີຣີ ໜ່ວຍນ້ອຍໆ ໜ່ວຍທໍ່ຂີ້ແມວນີ້ເນາະ ຕາຍ ເບິ່ງເຮີ້ຍນີ້ ໜ່ວຍບັກໃຫຍ່ ຈະເບິ່ງມັນສູງ ມັນຂ້ອຍໄດ້ພຸ້ນນະ ໃສ ພຸ້ນໆ ໂອ້ຍ ສູງບໍ່ສູງ ໂອ້ ພຸ້ນເດ້ ຊິໄປຫັກຂອງເຂົາແລ້ວກໍໄດ້ເນາະ ມັນເອົາບໍ່ໄດ້ຊັ້ນ ຕ້ອງໄດ້ຂຶ້ນເອົາຕົວະ ບອກວິລັນມາຂຶ້ນດູ ເຂົາເກັບເອົາແລ້ວເບິດ ຕາຍ ໂອ້ຍ ເຂົາກິນເບິດພໍແຮງແລ້ວຈັກອັນນີ້ ຕົ້ນທີ່ຜ່ານມາຫັ້ນນະ ມັນງາມເນາະ ໂອ້ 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 ໝາກອັນນີ້ ໂອ້ ໃສ ເຂົາເຮັດຫຍັງ ໄປຕ້ອງຫາບ່ອນຕົ້ນມັນອັນນີ້ ໂອ້ ໂອ້ ມັນເຕັມຢູ່ພີ້ ມັນສຸກບໍ່ລະເປະ ໂອ້ ພັນ ພີ້ໄດ້ຕົ້ນມານີ້ນະ ຕົ້ນນ້ອຍໆ ພັນບໍ່ແຊບ ຕົ້ນເຂົາຕອນເນາະ ໂອ້ ໂອ້ ເຂົາວ່າມັນສົມ ເຂົາໝາກອັນນີ້ສົມນີ້ໄດ໋ ເບິ່ງເດີນີ້ ບັກເຊີຣີມາຕົ້ນມາເດ້ເຈົ້າ ໂອ້ ໂອ້ ເຂົາ ນີ້ ເຮົາຈະໄປເອົາໄດ້ຈັ່ງໃດ ມັນຢູ່ບັກສູງ ເອີຍ ສົມ ໂອ້ຍ ໝາກເຈີຣີສົມ ມັນຂາຍບໍ່ຂາດ ເກັບກິນຊື່ໆນີ້ລະ ສົມ ໂອ້ໂຫ ໂອ້ຍ ໂອ້ຍເນາະ ປູກໄປຊື່ໆກໍໄດ້ນີ້ ເຮົາຊິໄປເອົາຢູ່ໃສ ອັນນັ້ນຊິເຮົາໄປຊື້ ຢູ່ເທິງພຸ້ນ ຈັກຊິເອົາຈັ່ງໃດ ໄປຊື້ກິນຢູ່ບ້ານເຮົາ ໜ່ວຍບັກໃຫຍ່ບັກໃຫຍ່ພຸ້ນເນາະ ໜ່ວຍດຳກະຕຶ້ນກະຕຶ້ນ ວ່າຊິເອົາຈັ່ງໃດໜ່ວຍ ມັນສູງພຸ້ນນະ ຈັບໄດ້ ຕົ້ນໄມ້ມາກອງ ໄປຖາມເຂົາແມ່ ກອງກະບໍ່ອັນນີ້ດອກ ສົມ ນີ້ໆ ເຂົາວ່າລາຄາ ເຫັນບໍ່ ເຂົາເອົາລາຄາຕິເກັດໃຫ້ເຮົາ ເຂົາເອົາ 3 ດອນ 5 ດອນແມ່ນບໍ່ ເຂົາຮູ້ວ່າເຈົ້າຊິກິນ ເຂົາຈຶ່ງເອົາ ນີ້ນະ ຕົ້ນນີ້ ໝາກນີ້ນະ ເບິ່ງແບງແດງ ນີ້ໆໆ ໂອ້ຍຕາຍ ດອກນີ້ເດ້ ເອົາແມ່ນີ້ ເຂົາຈັ່ງວ່າ ເອົາ ກິນ ເຫັນບໍ່ນີ້ ຫວານຢູ່ໄດ໋ ມັນບໍ່ຫວານນະ ເອີຍ ສົມ ວ້າຍ ສົມ ໂອ້ຍ ຈັກໜ້ອຍກິນຂີ້ເຫ່ຍສະສົງເດ້ເນາະ ມັນຈະເລະແລ້ວ ຊິວ່າບໍ່ສຸກ ເຈົ້າເບິ່ງໜ່ວຍດຳໆກໍສົມຄືກັນ ມັນລຸ້ນຂອງ ມັນໝາກໂຕນີ້ຈັ່ງຊີ້ມັນເດ້ ພັນມັນແນວນີ້ເດ້ ມັນບໍ່ມີໝາກພັນນີ້ເນາະ ຕ້ອງຫາແນວເຫຼືອງໆເນາະ ໂອ້ຍ ໂອ້ຍ ສົມ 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 ເອີຍ ກໍລັອກຢູ່ໃນຕົວ ເອີ ເປົ່າຢູ່ ເປັນຫຍັງດອກ ເອົາ ເຈົ້າ ເປົ່າກັບພວກເປົ່າຢູ່ຫັ້ນແຫຼະ ຊິວ່າຫຼາຍ ຊິເອົາບໍ່ ຫຼືບໍ່ເອົາ ຫຼືວ່າກິນຊື່ໆ ລາຄາ 5 ດອນເຂົ້າມາ ລັອກແລ້ວແມ່ນລົດ ເອົາ ເອົາໄປເຮັດຫຍັງ ກິນຢູ່ໄດ້ ເອີ ອ້າຍພອນໄຊ ລັອກແລ້ວແມ່ນລົດ ກິນໝາກທຳມະຊາດນີ້ ເອົາ ນີ້ໆ ໝາກເຊີຣີນີ້ ເອົາເດີນີ້ ນີ້ ເອົາ ເອົາ ອ້າປາກ ມັນສົມ ເອົາ ກິນ ຄັກຫຼາຍ ແລ້ວຄືນີ້ ກິນ ເອີ ບໍ່ເປັນຕາເອົາ ແລ້ວກໍກິນໄປໃຫ້ມັນອີ່ມ ໃຫ້ມັນກຸ້ມ 5 ດອນ ແລ້ວກໍອອກໄປ ບໍ່ຕ້ອງຖື ໝາກ 5 ດອນນີ້ ຮະ ກໍຢ່າວ່າໃຫ້ກິນແລ້ວຕົວະ ເຂົາໃຫ້ ເຂົາບໍ່ໄດ້ມີກຳນົດເວລາ ມັນບໍ່ແຊບເນາະ ເນາະ ເຂົາບໍ່ໄດ້ມີກຳນົດເວລາ ຈະຂຶ້ນໄປງູເຫົ່າຕົດຕອກ ເຫັນບໍ່ຫັ້ນ ຮັງເຜິ້ງເດ້ຫັ້ນ ເອົາໜ່ວຍດຳ ຂ້ອຍກໍວ່າມັນກໍ ມັນຫວານສົມໆ ເອີ ເຫັນບໍ່ ດຳໆ ສູງໆ ພີ້ໆ ໜ່ວຍບັກໃຫຍ່ພີ້ ຄືຢູ່ວິລັດ ລະວັງຈະຕົກ ຕົກກໍບໍ່ຕາຍດອກ ເພາະວ່າມັນຢູ່ມໍ່ໆ ຕົກລົງໃສ່ພອນໄຊເຮັດໄດ້ ເອົາ ໃຜຊິເອົາ ຂ້ອຍຊິເອົາ ເອົາມາ ມາ ມາ ຕົງມານີ້ ນີ້ ເອົາມານີ້ ເອົາມານີ້ ເອີ ເອີ ເຈົ້າກໍເດັດເອົາຂວັນມັນເທີຕິ ມັນຈັ່ງງາມ ເກັບກິນຊື່ໆ ເອົາ ເອີ ຫັ້ນເຫັນບໍ່ ນີ້ ໂຕນີ້ໜ່ວຍບັກໃຫຍ່ນີ້ ເຫັນບໍ່ ຂາຍຢູ່ໜ່ວຍບັກໃຫຍ່ ເຫັນບໍ່ ເອົາໜ່ວຍດຳມັນຊື່ ນີ້ໜ່ວຍດຳໆ ຫັ້ນນະ ໜ່ວຍດຳໆ ຕົວເທິງ ໄປທາງໃດລະ ກົງມາ ເຢ້ ພຸ້ນເດ້ ໂອ້ ເອີ ໂອ້ ເວົ້າບໍ່ໄດ້ເດ້ ໂອ້ຍ ໂອ້ ໃຫ້ກໍໂຕນີ້ເລີຍເນາະ ເຂົາຫາຮັກ ເຂົາກໍໃຫ້ຫັກຢູ່ຄືກັນແຫຼະ ເພາະວ່າຕົ້ນໄມ້ມັນຫັກ ເຫັນບໍ່? ເຂົາກໍໄດ້ຢູ່ຄືກັນ ຫັກຈອງເຂົາເອົາໂລດ. ເອີ ເອົາ ເກັບໃຫ້ເບຍ ເອົາ ຢາກໄດ້ແລ້ວວ່າເຈົ້າບໍ່ໄປຂຶ້ນໃຫ້ລາວ. ເອີ ມັນສົ້ມບໍ່ ລະຊີມເບິ່ງເດີ. ຫັກເອົາໂລດ ຢູ່ເທິງຫົວເຈົ້າກໍມີ ວິລັດ. ປະສົມເພັດຄືບໍ່ເອົາ ບໍ່ເອົານຳຜົວເຈົ້ານີ້ ຜົວເຈົ້າເຮັດຂຶ້ນຄືລິງ. ເບິ່ງແມ່ນີ້ ແຊບຢູ່ບໍ່ຫັ້ນນະ? ອັນນີ້ ມັນເລະໆນະ ມັນບໍ່ ມັນເດະ ມັນສຸກແລ້ວ ເອົາເມືອໄດ້ ບໍ່ພໍເທົ່າໃດເຈົ້າກໍເນົ່າ. ເນື້ອດຳໆ ແລ້ວມັນແຊບ ແຕ່ມັນເໜ້ຍເບິດນະ ສີແດງມັນກໍຍັງເໜ້ຍເບິດລະ. ມັນບໍ່ແຂງນະ ເນຍ ບໍ່ຫວານ. ເອີ ຄັນເນື້ອມັນແຂງ ບໍ່ຫວານມັນກໍເດະ ມັນກໍແຂງລະດາ. ເອົາເມືອບໍ່ພໍເທົ່າໃດໄດ້ເນົ່າໂລດ. ບໍ່ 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 ເນົ່າ ຂ້ອຍວ່າເນົ່າໂລດ. ຂອງຢູ່ຕະຫຼາດອັນສະປາ ມັນຍັງບັກແຂງໆ ຫວານອີກຊ້ຳ. ໃສ່ດຳສຸກເບິດແລ້ວຫວາ. ບັກຫຼາຍດຳໆ ນະ. ແຊບບໍ່? ຫວານຢູ່ ເປັນຕາກິນຢູ່ຕົວນີ້. ເອີ ເອົາ ກໍກິນໃຫ້ມັນເບິດ ຄັນຊັ້ນຂຶ້ນກິນນັ້ນແຫຼະ ມັນກຸ້ມ 5 ດອນນັ້ນກໍແລ້ວ. ບໍ່ແຊບທໍ່ເຮົາໄປເລືອກກິນຢູ່ໃນນັ້ນ ໜ່ວຍງາມໆ ໃຫຍ່ໆ ໃຫຍ່ສ່ຳຫົວຜູ້ຕີນພຸ້ນ ຊື້ຢູ່ວໍກຣີນອັນນັ້ນ ຢູ່ສະປາຫັ້ນ. ງາມ ເອົາລົງມາຊະ ໃຄອັນນີ້. ອັນນັ້ນແດງໆ ຢູ່ນີ້ນະ ນີ້ນະ. ໜ່ວຍດຳ ເບິ່ງເດີ. ໄປຕ້ອນ ເຈົ້າກິນກໍໃຫ້ປາຊຸເພັດ. ໂອ້ ແດະດີເດ້ ມັນເດ້. ນີ້ ຕົວນີ້ຄືແຂງດີວະ ຕົ້ນນີ້ນີ້ແຂງໆ ແຂງແຕ່ມັນສົ້ມ. ເອີ ນີ້ເດ້ ເຈົ້າກໍຈອງເອົາຕົວ ຂະໜາດນີ້ ເຂົາໃຫ້ຫັກເອົາກໍໄດ້ນະ ຫັກເອົາງ່າມັນກໍໄດ້ນະນີ້. ເອີ ຊິ ຜູ້ໃດຢາກເອົາໄປປູກເຮັດພັນ ເອົາໄປໂລດນີ້ເດ້ ຕົ້ນມັນນີ້. ແມ່ນແທ້ ຂ້ອຍວ່າມັນຊິສູງເນາະ ເພາະວ່າເຂົາຕັດ ເຫັນບໍ່? ເຂົາຕັດບໍ່ໃຫ້ມັນຂະຫຍາຍຂຶ້ນ. ໃຫຍ່ ຕົ້ນບັກໃຫຍ່ ບັກມ່ວງພຸ້ນແຫຼະ. ເອີ ແຕ່ວ່າເຂົາຕັດມັນຕ່ຳມາຊື່ໆ ຕັດອອກ. ວ່າແມ່ນໜ່ວຍໃຫຍ່ບັດເອົາ ມັນປູກມາຈັກກີ່ປີລະ ຕົ້ນບັກໃຫຍ່? ມັນເບິດໃຫຍ່ຫັ້ນຈ້ະ ມັນພັນມັນໄດ້ດີເດ້. ເຈົ້າກໍເບິ່ງຕົ້ນມັນເດ້ ພັນມັນແຊບ. ໂອ້ ນີ້ໆ ໄອ້ລັດ ມີແຕ່ໜ່ວຍດຳໆ ຢູ່ແຖວນີ້. ນ້ຳດຳແຕ່ນ້ອຍ ສົ້ມ. ຕົ້ນນີ້ມີແຕ່ໜ່ວຍດຳໆ. ຜົວດຶງເອົາມາກິນນີ້ເດ້ ຕົວນີ້ນີ້ ເຫັນບໍ່? ມັນຍັງດຳ. ໜ່ວຍບັກໃຫຍ່ຢູ່ເທິງໆ ຫັ້ນ. ນີ້ ແຂງດີເດ້ນີ້ ໜ່ວຍດຳໆ ນີ້. ແຂງ ແຕ່ມັນບໍ່ຫວານນີ້ ນີ້ ເອົາແມ່ ນີ້ ນີ້ ເອົາ ນີ້ ເອົາ ດ່າເດ້ ນີ້ ນີ້ ເອົາແລ້ວແມ່ ນີ້ ຈັ່ງວ່າ ແຂງດີເດ້ລະ ໜ່ວຍດຳໆ ນີ້ ຕົ້ນນີ້ ເອີ ຕົວນີ້ໜ່ວຍແຂງນີ້ ໜ່ວຍແຂງ ຕ້ອງເອົາໜ່ວຍແຂງອອກ ຕາໄປໂດນ ຜັກເດືອກສົ້ມ. ໂອ້ຍ ສົ້ມຊ່ຳນີ້ເຈົ້າກໍກິນໄດ້ຢູ່ແລ້ວ. ນີ້ຕົ້ນນີ້ໜ່ວຍແຂງດຳນີ້. ໄປ ເອົາ ພໍລະ ເອົາໄປໃສ່ກັນ. ແມ່ນ ຂ້ອຍຄິດວ່າມັນເສຍນີ້ ດຳ ຂະໜາດມັນດຳມັນຍັງສົ້ມເນາະ. ເອົາ ຕະຫຼາດໜ່ວຍໃຫຍ່ງາມອີກ ແຕ່ວ່າໂຕນີ້ທຳມະຊາດຕິ ເຂົາບໍ່ໄດ້ເອົາປຸຍໃສ່ດອກ. ຮະ ເນາະ. ຕົ້ນນີ້ນີ້ມັນແຂງ ຄັນພວກເຈົ້າຊິເອົາແຂງໜ່ວຍກຳ ແຕ່ມັນສົ້ມ ໜ່ວຍໃຫຍ່ຫັ້ນມັນຢູ່ເທິງໆ ພຸ້ນ ແຕ່ສົ້ມ. ເຈັບທ້ອງກໍໄດ້ກິນຫຼາຍ. ເອີ ລະວັງເດີ ຂີ້ເຫ່ຍນະຍົນບໍ່ໄດ້ເລື່ອງເດ້. ເອີ ບໍ່ໄດ້ເລື່ອງ ສົ້ມ ມັນມີພັນສີເຫຼືອງໆ ຄືສີນີ້ນະ ມັນຕົວນັ້ນມັນແຊບ. ຈັ່ງວ່າເຮົາໄປຊື້ຢູ່ວໍກຣີນຫັ້ນ ມັນ ໂອ້ ຢູ່ອັນນັ້ນ ສະປາວຫັ້ນ ໜ່ວຍບັກໃຫຍ່ບັກໃຫຍ່ ດີກວ່າຮະ ກໍຖືກຄືກັນອີກ. ເອົາລ້າງແລ້ວ ຄລີນແລ້ວ. ເອີ ສາມສີ່ ສີ່ ແຕ່ວ່າແຕ່ນີ້ກິນທຳມະຊາດ ເຄມິຄໍ ກິນຂີ້ນົກ ກິນຂີ້ນົກມັນຕົກໃສ່. ຫຼາຍໆ ເພິ່ນໃສ່ ເຈົ້າມາຂຶ້ນເອົາດູ. ບໍ່ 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 ບໍ່ເອົາ ບໍ່ເອົາ. ໂອ້ ມັນສູງ ມັນໃຫຍ່ ມັນມີແຕ່ຕົ້ນ ມີແຕ່ໜ່ວຍດຳໆ. ອັນນີ້ right here. ໂອ້ ຕ້ອງມາຮ່ວມນຳຂ້ອຍເດ້ ນີ້ຂ້ອຍຊື້ຕ່າງຫາກ. ໂອ້ ເຈັບທ້ອງ. ເຊີຣີ ມີແຕ່ ຕ້ອງເອົາໜ່ວຍຢ່າງເຊັ່ນ ໜ່ວຍດຳໆ ຈັ່ງຊັ້ນ ດຽວເວລາຮ້ອນ ມີແຕ່ຕົ້ນດຽວນີ້ລະ. ມາທ່ອງທ່ຽວກິນໝາກເຊີຣີ ເຂົ້າຟາມເຂົາ ພິລຶກພິເຫຼືອເບິ່ງຟາມເຂົາ. ຫັ້ນເດ້ ຕູ້ນັ້ນລາວກໍນີ້ ເຫັນບໍ່ ຕູ້ນັ້ນລາວກໍມາເກັບຄືກັນຫັ້ນ ລາວວ່າລາວເກັບໄປຂາຍ. ອັນນັ້ນເພິ່ນເປັນເຈົ້າຂອງຟາມ ເກັບໄປຂາຍ. ພຸ້ນເດີ ເບິ່ງສວນເຂົາ ແຕ່ວ່າຕົ້ນນີ້ມັນຕົ້ນ 20 ປີແລ້ວ ຕັດລົງໃຫ້ມັນແຕກອອກຊື່ໆ ຈ້ະເນາະ. ເອີ ເຮັດໃຫ້ມັນຕ່ຳເດ້ ເຫັນບໍ່ ເຂົາຕັດ ໃຫ້ຄົນເກັບໄດ້ເລີຍ. ອ່າຮະ ແມ່ນແທ້ ມັນໃຫຍ່ສູງເດ້ ຕົ້ນຜີບ້ານີ້ ຂະໜາດນີ້ ຄັນປ່ອຍມັນຂຶ້ນນະ. ເບິ່ງຕົ້ນມັນພຸ້ນ ເຈັນກອດບໍ່ຫົກ ເພິ່ນວ່າ. ມັນບໍ່ ມັນບໍ່ເປັນຕາກິນ ຊິເກັບໄປຫຍັງລະ. ເຂົາກໍເຮັດເປັນຄັນຄູແຕ່ກ່ອນເນາະ ຕັດ ເພາະເຂົາຈັ່ງໄດ້ເສຍຫຍ້າອອກອີກ. ມັນຈ້າງຄົນມາເສຍຫຍ້ານີ້ກໍຍັງພໍແຮງໄດ້ນີ້ນະ. ໂອ້ ຄິດວ່າມັນຊິເນາະ ແຕ່ວ່າເຮັດໃຫ້ຫຍັງເຂົາ ເອົາຄົນລະບັກເກັດບັກເກັດ ເຮັດໃຫ້ເຈົ້າຂອງຮ້ານດີໃຈຕົວະ ຄິດວ່າ ໂອ້ ກູຄືຊິໄດ້ຂາຍເດີມື້ນີ້ ເພາະວ່າ ເອີ ກູໄດ້ເງິນຫຼາຍແລ້ວວ່າມື້ນີ້ ເຂົາວ່າ ໂອ້ຍ ຄັກເລີຍເນາະ. ເອີ ບັດ ມີຕົ້ນນີ້ພີ່ນະ ມັນໜ່ວຍກຳໜ່ວຍແຂງ ບັດເຂົ້າມາໄດ້ສະຕິກເກີ ມັນໜ່ວຍແຂງໆ ຫາກແຕ່ວ່າມັນຢາກສົມ ກິນໄດ້ຊິເຈັບທ້ອງ. ນີ້ໜ່ວຍແຂງໆ ເຫັນບໍ່ ກຳໆ ເຫັນບໍ່? ບໍ່ ມັນກໍບໍ່ນີ້ ມີແຕ່ຕົ້ນວິລັດຫັ້ນແຫຼະ ມັນໃຫຍ່ ແຕ່ວ່າມັນຢາກນີ້ ມັນຢູ່ທາງເທິງພຸ້ນ ມັນໜ່ວຍໃຫຍ່. ໂອ້ຍ ເບິ່ງແມ່ຕົ້ນມັນ ເຫັນບໍ່ ໝາກເຊີຣີນີ້ນະ ພວກເມືອງລາວນະ ວ່າເອົາເມືອປູກໃນບ້ານເຮົານີ້. ຄັນເຈົ້າຊິເກັບຫວານີ້ ເອີ ຄົນຢູ່ເມືອງລາວເອົາເມືອປູກໄດ້ລະ. ເບິ່ງເຈົ້າກໍຄືບໍ່ກ້າໃນມັນ. ເອີ ດ້ານໄອ້ລັດເອົານີ້ຫວານກວ່າໝູ່ ຕົ້ນອື່ນ ສົມ ແຕ່ວ່າບາງເທື່ອມັນຊິເປັນຕົ້ນນ້ອຍ ໝາກນ້ອຍ ໝາກນ້ອຍແລ້ວມັນຊິກາຍເປັນໝາກສົມ ເຮົາໄດ້ກິນເປັນໝາກສົມເລີຍ. ໄປເຮັດອັນນັ້ນບໍ່? ເອີ ເອົາໄປເຮັດແຈ່ວເນາະ ໂຕນລົງຄືບັກຂາມນີ້ເນາະ. ໄປ ເມືອເສຍເວລາ ໄປ ເມືອ ກິນອີ່ມ ກິນອີ່ມປາກແລ້ວກໍພໍ. ດຽວ ຊິໄປຂີ່ໃສ່ເຮືອບິນເຂົາແຮງບໍ່ໄດ້ນ້ອຍ ນັ່ງຢູ່ຫັ້ນເລີຍ ເຂົາຮ້າຍຫົວໄດ້ໄປ. ເຂົາຊິວ່າພວກຫ່ານີ້ໄປກິນຟາມເຊີຣີມາ ວ່າຂີ້ບໍ່ອອກຈາກສ້ວມກູ. ເຮືອບິນເຂົາເປັນ 200-300 ຄົນຕາຍຫ່າເດ້. ຜູ້ໃດຖອກ ລາວເກັບຂາຍ ລາວຊື້ ກໍຈະຕ້ອງກິນ ກໍພໍດີລະ ໄປ ບໍ່ຄຸ້ມຄ່າ. ເອົາ ຈ້າ ຕິວຂ້າເຂົາຍັງບໍ່ໃຫ້ກິນຊ້ຳ 5 ດອນ ແຕ່ວ່າຢ້ານຂີ້ເຫ່ຍເດ້ ເຈົ້າກໍບໍ່ກ້າກິນ. ເອົາ ເຈົ້າຢ້ານຂີ້ເຫ່ຍ ເຈົ້າກໍບໍ່ກ້າກິນ ຂ້ອຍ ເຂົາກໍໄດ້ເງິນຟຣີ. ພາກັນມາຄົນລະບັກເກັດ ເອີ ບໍ່ໄດ້ພໍເຜົາ. ບັດເຈົ້າຂອງນັ້ນແບບວ່າເຫັນມັນຖືບັກເກັດຫຼາຍ ໂອ້ ກູຊິໄດ້ເງິນຫຼາຍໄດ໋ມື້ນີ້ ເພາະວ່າເບິບໄປຊິ ເຫັນບໍ່? ເບິ່ງປາມັນ ມີແຕ່ປາມັນພຸ້ນ. ເອີ ພວກນີ້ຖືເອົາແຕ່ກະຕ່າ ຖືເອົາແຕ່ກະຕ່າເປົ່າມາບໍ່ໄດ້ຈັກອັນ. ເປັນຕາກິນ ຂອງຂ້ອຍສີແດງ ຄັກເດ້ເນາະ. 5 ດອນໄປຊື້ຢູ່ຕະຫຼາດໄດ້ກິນບັກໄດ້ຫຼາຍ ມັນກໍບໍ່ໄດ້ແພງມາກອັນນີ້. ເບິ່ງຕົ້ນນ້ອຍໆ ນີ້ ເບິ່ງແມ່ໝາກເພິ່ນນະ ເຕ້ຍໆ ຕ່ຳໆ. ໂອ້ຍ ໝາກໂຕນີ້ສີເຫຼືອງເດ້. ແມ່ນບໍ່? ເຫັນບໍ່ນີ້ນະ? ຄືສີເຫຼືອງ ຄືໜ່ວຍ ນີ້ ເຫັນບໍ່? ແມ່ນບໍ່? ສີເຫຼືອງ ໝາກມັນ ໂອ້ ງາມ ແຕ່ວ່າມັນບໍ່ແຊບ. ງາມແຕ່ຮູບ ຈູບບໍ່ຫອມ. ເອີຍ ງາມແຕ່ຮູບ ຈູບບໍ່ຫອມ ໝາກບໍ່ແຊບ. ມັນສຸກຄັກບໍ່? ບໍ່ ມັນຈຶ່ງຢາກເດຍແລ້ວ ວິລັດ. ໂອ້ຍ ມັນເປັນຈຶ່ງຢາກເດຍແລ້ວ ເຫັນບໍ່? ກິນໝາກນາແຊງແລ້ວ ຮູ້ສຶກວ່າຢາກເຂົ້າຫ້ອງນ້ຳ ກິນໝາກເຈີຣີ ແຕ່ມັນມີບັນຫາແລ້ວພວກເຈົ້າເອີຍ. ໜຶ່ງວ່າເຈົ້າຮູ້ວ່າເຂົາເອົາເຄມິຄໍໄດ້ຫົດ ໃຫ້ຕົ້ນໝາກມັນຈັບດີ. ບັດນີ້ເຮົາຊິມາກິນເລີຍໂລດ. ໂອ້ຍ ບໍ່ເອົາ ເຂົາບໍ່ໃຫ້. ຂ້າຂີ້ກະເທີອອກແລ້ວ ເຂົາຈະກິນຫຼາຍດອກ. ເອົາ ພໍແລ້ວ.